ກະປູຫີນພີ່ນ້ອງເອີຍ. ເອົາບ່ວງມາລະ. ເບິ່ງ ມີບ່ວງ ນີ້ເດ້ບ່ວງ ນີ້ບໍ່? ໂດຍ. ແຊບບໍ່? ໃສ່ກະປູກິນບໍ່? ໂອ້ ແຊບ. ຕຸດ ລອງເດີ. ກິນລອງກ່ອນເດີ. ໂດຍ ສົດເລີຍນ້ອງ ສົດເລີຍ. ຕັກນ້ຳໃສ່ນຳເດີ ເອົານ້ຳໃສ່ນຳ ນ້ຳຈະສົດຕາມຫຼັງກໍໄດ້ນ້ຳ. ເສັດ. ມັນໜີບປາກໄດ້ກະປູນະ. ອ້າຍ ຢາກນ້ຳລາຍແຕກ. ລອງເບິ່ງບໍ່ບຸນເຈົ້ານະ ລອງເບິ່ງ ຄືນ້ອງນ້ຳພາກິນນະ. ເຈົ້າວ່າມັນບໍ່ເຂົ້າກັນບໍ່? ເຂົ້າກັນໄດ໋ ເຂົ້າກັນໄດ໋ ອີ່ຫຼີວ່າແທ້. ມາລູກຫຼານຂຶ້ນໄປ. ມາພີ່ນ້ອງ ມາ ມາ ເປັນໆ ຢ່າດຣາມາກັນເດີພີ່ນ້ອງເດີ. ຂອງກິນແລ້ວແຕ່ຜູ້ມັກ ຄັກກັບຜູ້ກິນ. ຄັກເອີຍ ແໜງນາວບໍ່? ຈະເບິ່ງມັນມັນນີ້. ເພິ່ນຕ້ອງຕຳໃສ່ກັນ. ຮະ? ເພິ່ນຕ້ອງຕຳໃຫ້ດູ. ບໍ່ຕຳກໍບໍ່ເປັນຫຍັງ. ເອົາບ່ວງມາ. ອັນນີ້ຄືແບບວ່າ ຄືຈະອະແດງກວ່າ ແອມບໍ່? ແອມ ແອມອີ່ຫຼີເນາະນ້ຳເນາະ. ໂດຍ ແອມ ບໍ່ເຄີຍກິນ. ແອມນາງ ແອມ ແອມ. ເບິ່ງແດ່ ເບິ່ງແດ່. ພໍດີວ່ານັດກັບນ້ອງນ້ຳໄວ້ວ່າເພິ່ນຊິຕຳເຂົ້າ. ແລ້ວແລ້ວ. ຮະ? ແລ້ວແລ້ວ. ໂອ້ຍ ໂດຍ ໂດຍ ເອົາ ສະບາຍດີ. ຮຽບຮ້ອຍແລ້ວ. ປະມານຈັກກິໂລ? ໂດຍ ສະບາຍດີນ້ອງລະ. ບໍ່ໄດ້ຕິດ. ລຸງຊື້ຕຳຖ້ວຍມາ. ໄປຫາກະໂຕກ ໄປຫາຖ້ວຍໄປ ໄປເລັວ ຫາຖ້ວຍໄປ ກິນຕຳກ້ວຍຄິດຢາກໄໝ? ເອົາ ອັນນີ້ລາບໄວ້ກິນແລງ. ຂອບໃຈເດີ. ອັນນີ້ຕຳກ້ວຍ ແກະກິນຢູ່ນີ້ເລີຍ. ໂອ້ ແຊບ. ຊິລອງ ລອງ. ເອີ ເອົາ ບ້ານໂຕເຄີຍຕຳບໍ່? ບໍ່ເຄີຍ. ບໍ່ເຄີຍຕຳ. ເອີ ໄດ້ປະມານເທົ່າໃດນາງ? ເຂົ້າຮອດບໍ່ 5 ໂລ? ບໍ່ເອົາຫຼາຍປານໃດກໍໄດ້ ເອົາພໍບາຍຢາກກໍພໍ. ໂດຍ. ປະມານສັກໂລ 2 ໂລນີ້ກໍພໍດອກ. ໂດຍ. ເມື່ອໜຶ້ງເຂົ້າໃໝ່ ໃສ່ກັບອັນວ່າແກງໜໍ່ໄມ້ພາງມື້ອື່ນ ລຸງບຸນເອີຍ. ແຊບແລ້ວ. ນີ້ແທ້ໆເດ້. ໂອ້ ອັນນີ້ນີ້ຄືກະທ່ອມນ້ອຍ. ອັນນີ້ຄືເຮືອນຄົວພີ່ນ້ອງເອີຍ. ໂອ້ ອ້າວ ເຮັດຫຍັງຕູ້ນັ້ນນະ? ສະບາຍດີເດີຕູ້ເດີ. ສະບາຍດີ. ເຈົ້າເຮັດຫຍັງນະ? ແມ່ ໂຕນີ້ເຂົາເອົາໄປຕູ້ຫັ້ນ. ໂອ້ຍ ອີ່ຫຼ້າ ອັນນີ້ບໍ່ເອື້ອຍເຈົ້າໄປສອນນະ? ເອົາໂດ. ໂອ້ ລຸງບຸນ ເອົາໄປກິນກັບຕຳກ້ວຍໄດ໋. ແຊບ ກ້າບໍ່? ເອົາ ຖືໄປລະ ໄປຖືໄປ ຖືໄປ. ເວົ້າຫຍອກ ເວົ້າຫຍອກ ແມ່ຕູ້ລາວຊິເຮັດກິນຢູ່. ບໍ່. ຮະ? ບໍ່. ແມ່ຕູ້ບໍ່ໄດ້ເຮັດກິນບໍ່? ບໍ່. ໄປຖືໄປຊະ. ບໍ່ມີຄົນກິນດອກ. ມີຄົນກິນບໍ່? ໂດຍ. ໄປ ມາ ພີ່ນ້ອງເອີຍ. ບໍ່ໃສ່ກະໂຕກກໍໄດ້ ລ້າງແດ່ເດີລູກເດີ. ໂດຍ ເອົາອີ່ຫຼ້າ ສະບາຍດີເດີລູກເດີ. ຫາແຕ່ກັບມາບໍ່? ໂດຍ ມາແຕ່ຫາສອນ. ໂດຍ. ໄດ້ຫຼາຍເຕີບບໍ່? ບໍ່ໄດ້ຫຼາຍ. ເອີ ກະປູນີ້ເຂົາເອີ້ນກະປູຫຍັງນາງ? ບໍ່ຮູ້ ບໍ່ຮູ້ຊື່ກະປູ. ກະປູຫີນບໍ່? ແມ່ນກະປູຫີນບໍ່? ກັບກະປູນາຕ່າງກັນບໍ່? ມາແລ້ວ ມາກິນຕຳອັນນີ້. ມາຕຳກ້ວຍ ມາ ມາ ມາ. ໂອ້ ບໍ່ໄດ້ທຳມະດາເດ້ ສີມື. ສີມືໃຜ? ສີມືລຸງບໍ່? ສີມືລຸງເອງເລີຍ. ປາດໂທ້ ໂພດໂພ ພີ່ນ້ອງເອີຍ. ຊິລອງ. ເອີ ເອົາ ຄືບໍ່ຂຶ້ນທາງນີ້ນະ? ເອົາ ເອົາ ມຶງແນ່ລຸງບຸນ ກະປູເຫຼັກ ຂີ້ປູຂີ້ເຫຼັກໄດ໋. ຂີ້ເຫຼັກ. ໂດຍ ກະປູຫີນ ພີ່ນ້ອງເອີຍ. ໂອ້ ເອົາບ່ວງມາລະ. ເບິ່ງ ມີບ່ວງ ນີ້ເດ້ບ່ວງ. ນີ້ບໍ່? ໂດຍ. ແຊບບໍ່? ໃສ່ກະປູກິນບໍ່? ໂອ້ ແຊບ. ຕຸດ ລອງເດີ. ກິນລອງກ່ອນເດີ. ໂດຍ ໂດຍ. ແກະ ເຫັນບໍ່? ເຫັນບໍ່? ຄົນກິນເປັນ ເຫັນບໍ່? ເຫັນນີ້ບໍ່? ເຫັນບໍ່? ກິນມັນກໍບັກຫຸ່ງນະ. ນີ້ ນີ້ ໂດຍ ສະບາຍດີ. ສົດເລີຍນ້ອງ ສົດເລີຍ. ຕັກນ້ຳໃສ່ນຳເດີ ເອົານ້ຳໃສ່ນຳ. ນ້ຳຈະສົດຕາມຫຼັງກໍໄດ້ນ້ຳ. ເສັດ. ມັນໜີບປາກໄດ້ກະປູນະ. ອ້າຍ ຢາກນ້ຳລາຍແຕກ. ລອງເບິ່ງບໍ່ບຸນເຈົ້ານະ ລອງເບິ່ງ ຄືນ້ອງນ້ຳພາກິນນະ. ເຈົ້າວ່າມັນບໍ່ເຂົ້າກັນບໍ່? ເຂົ້າກັນໄດ໋ ເຂົ້າກັນໄດ໋ ອີ່ຫຼີວ່າແທ້. ມາລູກຫຼານ ຂຶ້ນໄປ ຊີມເບິ່ງ ສີມືລຸງເຮີມ. ອັນນີ້ ມາເດີ ມາເດີພີ່ນ້ອງເດີ ຕຳສົ້ມ ກ້ວຍ ປ່າ ຕຳກ້ວຍປ່າ ບໍ່ແມ່ນກ້ວຍຕານີພີ່ນ້ອງເອີຍ ອັນນີ້ກ້ວຍປ່າ. ອີ່ຫຼ້າຕຳເຂົ້າຊອຍເອື້ອຍນ້ຳຢູ່ບໍ່? ນັ່ງເຊຍຜູ້ນີ້ນະ. ມາ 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 ພີ່ນ້ອງມາ ໃສ່ກັບກະປູນ້ອຍ. ຫຍັບໄປອີກນ້ຳ ເອົາຫຍັບໄປອີກລະ ຫຍັບໄປອີກ ຫຍັບໄປອີກ. ມັນຈັ່ງເຖິງກັນ. ກະປູນະ ເອົາອອກໄວ້ຂ້າງນອກ ກະປູນະ. ຕູດໄປບໍ່ບຸນ? ເອົາແບ່ງກັນ ແບ່ງກັນ ແບ່ງບໍ່? ເອື້ອຍລະມານີ້ ກິນ ໃສ່ນະ ລອງແມ່ກະປູນະ. ບໍ່ກ້າລອງ. ຮະ ເອົາແລ້ວ ມາຊິຍ່າງຢ້ານແທ້ບາດທີນີ້. ໂດຍ ຄາງຍານເດ້ເນາະ ເພາະວ່າກິນອັນນີ້ມາແລ້ວເນາະ ກິນເຝີມາແລ້ວ. ເບິ່ງຫັ້ນ ມັນເປັນຈັ່ງໃດ ບໍ່ເຄີຍກິນເທື່ອເລີຍ. ອໍ ແຊບເລີຍ. ຊ່າງວ່າ ແຊບ ເຊື່ອຂ້ອຍໂລດ. ເອົາອີ່ຫຼີ ເວົ້າຄວາມຈິງເດ້ນີ້. ບໍ່ ບໍ່ ກິນໄດ້ອີ່ຫຼີວ່າຕິ. ກິນໄດ້ ເກີດມາແຕ່ທ້ອງພໍ່ທ້ອງແມ່ຍັງບໍ່ເຄີຍກິນເທື່ອເລີຍ. ບໍ່ເຄີຍກິນຈັກເທື່ອເລີຍບໍ່? ພໍ່ແມ່ຈົນຕາຍປະ. ມາເດີພີ່ນ້ອງເດີ ກິນຕຳກ້ວຍ. ຊົງຊິຂົມເດ້ເຮີ້ຍ. ໝົດເດີ ບັດໝາກມັນຍັງຂົມ. ບໍ່ໄດ້ ໝາກບໍ່ຂົມ ອັນໃບບໍ່ຂົມ. ບໍ່ ແມ່ນ ໂດຍ ແຊບບໍ່ ແຊບບໍ່? ແຊບ. ອັນນີ້ຕຳເອງເດີພີ່ນ້ອງເດີ. ມາ ມາ ມາພີ່ນ້ອງເອີຍ ເອົາ ສະບາຍດີອີກເທື່ອໜຶ່ງ. ປ້າ ອີ່ຫຼ້າໄປຫາຊ້ອນນະບໍ່? ອີກະປູ ຢູ່ໃນຫ້ວຍແລ້ວວ່ານີ້ນະ. ຢູ່ໃນຫ້ວຍ ຢູ່ໃນຫີນບໍ່? ຢູ່ໃນຫ້ວຍ. ມັນຢູ່ຫີນບໍ່? ບໍ່ມີ ບໍ່ມີຫີນບໍ່? ກະປູເຫຼັກວ່າຕິ ກະປູເຫຼັກ. ມາພີ່ນ້ອງມາ ມາ ເປັນໆ ຢ່າດຣາມ່າກັນເດີພີ່ນ້ອງເດີ. ຂອງກິນແລ້ວແຕ່ຜູ້ມັກ ຄັກກັບຜູ້ກິນ. ຄັກເອີຍ ແໜງນາວບໍ່? ເວີຍ ລອງມາ ລອງມາ ແກະໃຫ້ ໜ້ອຍໜຶ່ງ. ແມ່ນ. ລອງກ່ອນ ຈະເບິ່ງ ຈະເບິ່ງມັນມັນແດ່. ເພິ່ນຕ້ອງຕຳໃສ່ກັນ. ຮະ? ເພິ່ນຕ້ອງຕຳໃຫ້ດູ. ບໍ່ຕຳກໍບໍ່ເປັນຫຍັງ. ເອົາບ່ວງມາ. ອ່ະ ອັນນີ້ຄືແບບວ່າ ຄືຈາກອະແດງກວາວ ແອມບໍ່? ແອມ ແອມອີ່ຫຼີເນາະນ້ຳເນາະ. ໂດຍ ແອມ ບໍ່ເຄີຍກິນ. ແອມນາງ ແອມ ແອມ. ເບິ່ງແດ່ ເບິ່ງແດ່ ນີ້ ເບິ່ງ ແຕ່ວ່າບ່າວບຸນລາວມັກແບບວ່າລາວບໍ່ກ້າ ລຸງກ້າພີ່ນ້ອງເອີຍ ລຸງສາຍປ່າຢູ່ແລ້ວ. ຕະກີ້ໄປເວົ້າຫົວດູເດ້ເນາະ ໄປກັບອັນວ່າເຖົ້າພໍ່ແມ່ ບ່າວບຸນພໍ່ເຈົ້າແມ ໄປປ່າກັບລາວ ໂອ້ຍ ພີ່ນ້ອງເອີຍ ເບິ່ງ ຕຶກປາ ກິນຢູ່ ແຕ່ວ່າບໍ່ກ້າກິນປານໃດ. ຕຶກປາກັບລາວ ໄປອັນວ່າຫາໜູ ໄປຍິງກະລອກ. ມາ ເອີ້ນປາກມາຈາກກັນ ກໍດອກ ແຕ່ແກລ້ງນັ້ນເກມາກັບໄປ ແອມ ຄັກເນາະ. ຕັ້ງໃຈ ຕຳກ້ວຍ ຕອນແລກນຶກວ່າຫຼານນ້ອຍຊິມາຫຼິ້ນນຳ ນຶກວ່າຫຼາຍຄົນຊິມາຫຼິ້ນ ຕຳມາບັກຢ່າງຫຼາຍເລີຍ. ນີ້ກໍຢ້ານບໍ່ເບິດບໍ່ຕິບຸນ? ເບິດບໍ່ບຸນ? ໃສ່ທັງເປືອກໝາກນາວເລີຍເດີພີ່ນ້ອງເດີ ຖ້າກິນນະ ຕຳເປືອກໝາກນາວມາໃສ່ເພື່ອວ່າຕັດກັບຄວາມຝາດ. ມັນຈັ່ງອ່ານເດີ ມັນເປັນເລີຍ ຍອດໝາກຫຸ່ງອ່ອນ. ຄັ້ງແລກເລີຍຂ້ອຍກິນ ບໍ່ເຄີຍກິນເທື່ອຕັ້ງແຕ່ເກີດ. ເຈົ້າກິນລົດຊາດມັນເປັນແບບໃດ? ຂົມ. ຂົມໄດ້ໃສ ເຈົ້າກິນລົງໄມ? ກິນຄິວໆເນາະ. ບໍ່ຄິວ. ບໍ່ ມັນແຊບ. ກິນຄິວໆ. ເຈົ້າເບິ່ງໃໝ່ ເຈົ້າລອງໃໝ່ ເຈົ້າໝາຍຄວາມເຈົ້າອ່ອນໆໂພດບໍ່ຈັກ ເຈົ້າເອົາລຸ້ນນີ້ບໍ່ຈັກຫວາ? ບໍ່ ເຫັນຢູ່ໃນຄລິບນະ ເຂົາກິນ ບໍ່ຂົມບໍ່? ບໍ່ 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 ມາຫາເວົ້າຖືໆແດນ ຂົມນີ້ໃສ. ກິນນຳດັງໄດ້ຕິ. ເອົາເຂົ້າໄປບັດນີ້. ຕຳ ໃຊ່ ຂົມບໍ່? ຂົມຢູ່. ຂົມກໍຂົມຊັ້ນນະ. ມັກຄັກ. ນ້ອງເພິ່ນໄປລ້າງຮຽບຮ້ອຍແລ້ວພີ່ນ້ອງເອີຍ ພຸ້ນ ແຊບ. ເອົາອີກບໍ່ນີ້? ເຈົ້າເຄີຍກິນຕະຫຼອດບໍ່ລະ? ບໍ່ເຄີຍ ວ່າກິນກະປູບໍລິສຸດ. ບໍ່ ມີແຕ່ກິນແບງຫຸ່ງນີ້ໄດ໋. ກິນ ເຄີຍກິນຢູ່. ເຄີຍ ວ່າ ຕຳມັນ ຕຳ ຕຳ ຕຳໝາກມີ້. ຕຳໝາກມີ້ ຕຳໝາກຫຸກ ຕຳໝາກກ້ວຍເນາະນາງເນາະ ຕຳນີ້. ສຽງມີແຕ່ຂ້ອຍນີ້ບໍ່ເຄີຍກິນເນາະ. ແສບທ້ອງວີໆ ບາດນີ້. ຊາມັນຈານ້ອຍ. ຄັບ. ຄັກ. ໃນມັນຢາກຫຼາຍເນາະ ກ້ວຍປ່າເນາະ. ໂດຍ. ຄືກ້ວຍຕານີແທ້ບໍ່? ຫື? ກ້ວຍປ່າ ກ້ວຍທຳມະຊາດຕິ? ແມ່ນ ກ້ວຍປ່າ ກ້ວຍໃນພູເຂົາເດ້ ບິນຂຶ້ນເລື້ອຍແທ້. ມັນຢູ່ຫວຽດນາມເຂົາຊື້ ຄືໜຶ່ງ 50 ເດ້ ກ້ວຍປ່ານີ້ ເປັນຍາມອັນນັ້ນເຂົາກິນກຸດ ເຄືອໜຶ່ງ 100,000. ກ້ວຍປ່ານີ້ບໍ່ນາງ? ເພາະວ່າຄົນຫວຽດນະ ເຂົາ ມັນມີໃນເທົ່າໃດ ເຂົາແຮ່ງວ່າມັນອຸດົມສົມບູນແນວບຸນເດ້. ບໍ່? ແມ່ນ ເພາະວ່າກ້ວຍນີ້ນະ ເຂົາເອົາໄປໄຫວ້. ຄືຈານໜຶ່ງເອົາໄວ້ ເຮັດໃຫ້ມັນລອຍໂລດນີ້. ເຮັດມັນຕາຍໂລດນີ້. ລອຍແບບນີ້ເລີຍ. ກິນເລີຍ ແບບກິນປາເຕັ້ນເດ້. ອ້າຍມິສເຕີນວນບໍ່? ມີກັນໄດ້ນີ້ ມີຄວາມ ກິນອັນນັ້ນ ກິນ ກິນສົດໆເລີຍ. ອາຫານການກິນແຕ່ລະຄົນບໍ່ຄືກັນ. ແມ່ນ ເນາະ ແຕ່ລະທ້ອງຖິ່ນ. ອັນນັ້ນ ລິນເດີ. ທາງເໜືອເພິ່ນຊິກິນປາເຕັ້ນໂຕຊ່ຳນີ້ເນາະ. ປາ ດິບໆ ແບບເຕັ້ນດຶກໆຢູ່. ເຮົາກິນແລ້ວບໍ່ເປັນຫວາ? ແຕ່ເພິ່ນກໍມີແຈ່ວຂອງເພິ່ນເນາະ. ແມ່ນ. ເປັນປະເພນີພ້ອມໃດ໋. ແມ່ນ ປະເພນີ ເອົາ ແກງບົວພັນ. ແຕ່ທາງນີ້ເດ້ ປະເພນີຫຼັກໆຄືຫຍັງ? ຮະ? ທາງນີ້ນະ ປະເພນີຫຼັກໆຄືບ້ານເຮົານີ້ກະ ບໍ່ ທາງນີ້ນະນີ້ ເລື່ອງການກິນບໍ່? ການກິນ ການກິນນີ້ ຫຼັກເລີຍນີ້ຄືຫຍັງ? ບໍ່ຮູ້ວ່າທາງນີ້ ກິນໝົດ ກິນໝົດບໍ່? ບ້ານເຮົານີ້ມັນ ບໍ່ ແບບວ່າຄ້າຍໆ ຮອດຍາມກິນແມ່ນບໍ່? ເອີ ຮອດຍາມກິນມີແຕ່ເຂົ້າໄມ້ ມີແຕ່ເຂົ້າໄມ້ແມ່ນບໍ່? ບ້ານເຮົາກະ ຕະກີ້ກະເດືອນ 3 ເດືອນ 3 ກໍຜ່າປາເນາະ ເດືອນ 3 ອອກໄມ້ 3 ຄ່ຳ ແຕ່ຊຸມື້ນີ້ໄດ້ຜ່າຢູ່ບໍ່? ບໍ່ໄດ້ຜ່າຊ້ຳຈັກ ປູໄຕພີ່ນ້ອງ ປູໄຕ ໃສ່ກັບຫຍັງບໍ່ບຸນ? ຕຳກ້ວຍ ຕຳກ້ວຍ. ເອີ ເຈົ້າກໍມັກເນາະ ເຈົ້າກໍເນາະ. ເພິ່ນລຸງກິນແຊບນະ. ເອົາ ຍາວແຮງ ຍາວແຮງໂລດນີ້ ເອົາ ເອົາ ໂຕນ້ອຍໆ ພີ່ນ້ອງນີ້ ເຈົ້າກິນບໍ່? ຈະກິນບໍ່ເປັນບໍ່ເຈົ້າ? ນີ້ ສ່ວນຫຼາຍຊິຕຳໃສ່ມະຂາມ. ແມ່ນ ຕຳໃສ່ມະຂາມ ໃສ່ມະກ້ວຍນະ. ຈະລອງໄໝນະ? ບໍ່ ພໍລະ ງານນ້ອຍໆນີ້ເດ້. ຄືໄວແທ້ບໍ່ບຸນກິນ. ພໍລະ ກິນອີ່ມລະ. ໂອ້ຍ ກິນເຝີມາເບິດສາມຖ້ວຍເດ້ນາງເອີຍ. ຮະ? ຜູ້ດຽວຮະ. ບໍ່ໝົດ. ໂອ້ຍ ເຮຍ ລ້າງໃໝ່ ລ້າງໃໝ່. ໝົດສາມຖ້ວຍເລີຍ. ຖ້ວຍດຽວ ໄປກິນເບິດສາມຖ້ວຍ. ຖ້ວຍດຽວກໍກິນບໍ່ໝົດ. ມາ ພີ່ນ້ອງເອີຍ. ນີ້ເຈົ້າຕ້ອງຊົດຕົວໃຫຍ່ນີ້ເອົາ. ຊົນໂລດ. ແຊບໆ ແຕ່ຂ້ອຍກິນເຝີມາແລ້ວ ມັນຕັດ ບໍ່ໄດ້ບໍ່ບຸນ ໃຫຍ່ໂພດຕົວນີ້ນະ. ບໍ່ໄດ້ໂລດ ຫຍັງບໍ່ ບໍ່ເຫັນວ່າເຮັດບາບຂ້ອຍເນາະ ຄົນຍຸກໍໄດ້. ບີບນ້ຳໝາກນາວໃສ່ເນາະ ໃສ່ກະເປືອກໝາກນາວນີ້ເນາະ. ມາພີ່ນ້ອງມາ. ຈານມາ ກິນໄປ ກິນ. ບໍ່ຢ້ານດອກ ຫ້ອງນ້ຳກໍມີລະ. ໂດຍ. ຫ້ອງນ້ຳກໍມີ ແຕ່ບໍ່ໄດ້ ຮັບຮອງແລ້ວວ່າທ້ອງບໍ່ເສຍ ທ້ອງບໍ່ເສຍນະ ເພາະວ່າຫຍັງ ເຮົາຕຳມາໃໝ່ໆ. ພີ່ນ້ອງ ເດີ ຕົວໃຫຍ່ບໍ່? ເຈົ້າ ບິໃສ່ໂລດນະ ເບິ່ງຊິບິໃຫ້ໄໝ. ໂອ້ ແຫຼແທ້ກະປູນີ້ເນາະ. ປູກະປູຫີນ ຊຸດໃຫຍ່ຊ່ຳນີ້ເດ້ເນາະ. ແຂງດີເດ້ ມັນແກ່ລະ. ເວົ້າພາສາບ້ານເຮົາກໍມັນເຖົ້າລະ. ເອົານ້ຳນາງ ຄັນເຮົາເດັດໃຫ້ນະກິນໄດ໋ ອັນນີ້ກໍໄດ້ ຄັນໂຕໃຫຍ່ກໍບໍ່ກິນອີກ. ເອົາ ເອົາ ແຕ່ໂຕໃຫຍ່ອັນເກີ ໂອ້ ມັນອີ່ຫຼີເນາະ ຍຳກອບໆ ກອບໆ ແລ້ວ. ໂອ້ ຄັກໆ ມັນຊິແກະ ນ້ອງໄມ້ບໍ່ໄປຫາລະ? ກັບແມ່ເຮົາ ຜູ້ນີ້ນະ ຕອນລຸງມາຫັ້ນ ສົງໄສຕື່ນແຕ່ເຊົ້າ ຢູ່ ນອນຢູ່ ສະຫຼົບ. ສຽງໂກນບໍ່? ນະ ນອນຫຶນຢູ່. ເວົ້າຫຍອກຊື່ລູກອະ ເຈົ້ານອນອີ່ຫຼີຕອນນັ້ນ ລຸງກໍເລີຍບໍ່ກວນເຈົ້າ ເຫັນແຕ່ເອື້ອຍເຈົ້າ ໄປນັ້ນເດ້. ຕ້ອງໄປແບະເຈົ້າມາ ແມ່ມາກ່ອນ ເບິດລະຈູເວີຍ. ມາພີ່ນ້ອງມາ. ມ່ວນໃສ່ເບິດໂລດນະນີ້ ກິນຄືຄວາຍເຂົາກິນນີ້ໄດ໋ ຄວາຍ. ເຫັນບໍ່ເຂົາກິນນະ? ໃຫ້ບ່າວບຸນກິນ ບໍ່ເອົາ ໃຫ້ບ່າວບຸນກິນກ່ອນ. ພໍ ອ້າວ ເນາະ ບໍ່ໄຫວ. ແຊບລະ ເອົາຊິ ໃສ່ລະນະ ເອົາອີ່ປູໃສ່ໄດ້ບໍ່ ບໍ່ກິນນີ້ເນາະ. ສົດໆໆໆ ບໍ່ ພໍແລ້ວ ກິນແບ່ງກັນກິນໄດ້ບໍ່ເນາະ. ຍຳໂລດ ຍຳບັກນາວເນາະ. ຈັ່ງແຊບ. ມາ ຄັກ ກິນຫຼາຍຄົນນີ້. ຈະບັກນາວແອມມັນ ແອມ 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 ແອມລຶ ແອມລຶ ແອມ ແຊບຫຼາຍ. ແອມ ແອມ ແຊບ ແອມ ແອມ ແຊບ ໃຫ້ນ້ຳກິນນ້ຳບາດນີ້. ບົວນີ້ບໍ່ໄດ້ເອົາ ເຄີຍເອົາມາກິນຈັກເທື່ອບໍ່ນ້ຳ? ດອກບົວ ບໍ່ເຄີຍກິນ. ແຊບ ກິນຄືກັນ ແຊບ. ເອົາໂຕກະດອກມັນ ແຕ່ດອກມັນ ໂຕກະດຶງຂຶ້ນມາ ເອົາມາກິນກັບຕຳບັກຫຸ່ງ. ລວກກິນຕຳບັກຫຸ່ງ ກິນສົດກໍໄດ້. ບໍ່ເຄີຍກິນ. ເຈົ້າເຄີຍກິນບໍ່ລູກ? ໂອ້ ເຂົາເຈົ້າຕຳໃສ່ທະເລ ອາຫານທະເລຫັ້ນເດ້ ຕຳໃສ່ທະເລຫາ. ບໍ່ເຄີຍກິນ. ປູກໄວ້ຊື່ນະ ປູກຖິ້ມປູກເສຍຊື່ນີ້ເນາະ. ມັນເປັນດອກລາບໍ່ລາກໍເອົາມາກິນ. ໂອ້ຍ ແກງ ເອົາມາປູກທີ່ບ້ານເນາະ ແກງໃສ່ປານິນ. ເຂົາເອີ້ນໄລບົວນີ້ນະ. ອັນນີ້ບົວກິນ ບົວກິນເຄືອ ບໍ່ແມ່ນບົວກິນໝາກ. ດອກບົວນີ້ເຮົາປູກ ອັນນີ້ບໍ່ແມ່ນ ໃບເດ້ ປາໃຫຍ່ ບໍ່ແມ່ນດອກບົວກິນອັນນັ້ນ ບໍ່ແມ່ນດອກບົວກິນໝາກ ຍອດມັນ ກິນອັນນີ້ໃບ ກິນເຄືອມັນ ກິນດອກມັນນະ. ໃບໂຕກິນໝາກນັ້ນ ມັນມີໜາມບໍ່ລຸງ? ມັນມີໜາມ ໂຕນັ້ນປາບໍ່ຢູ່. ຄັນປູກໂຕນີ້ໃສ່ປາ ປາບໍ່ຄ່ອຍຢູ່ ປາບໍ່ມັກ. ໂຕນີ້ປາຢູ່ ຢູ່ໃຫຍ່ກໍໄວເດີ. ອັນນີ້ນະ ໄລບົວນີ້ນະ. ບວ່າມັນເປັນດອກນະ ເຮົາກໍດຶງອອກມາ ແລ້ວເຮົາກໍປອກເອົາເຄືອມັນມາແກງ ແກງໃສ່ປາ ແກງໃສ່ອັນນີ້ ບໍ່ຊັ້ນເຮົາກໍກິນສົດກໍໄດ້ ກິນກັບຕຳບັກຫຸ່ງ ກິນກັບຕຳກ້ວຍຫຍັງຊີ້ກໍໄດ້ເບິດແຫຼະ. ເອົ້າ ມື້ກີ້ນີ້ກິນກ້ວຍບໍ່ໄດ້ເອົາ. ໂອ້ຍເນາະ ມັນບໍ່ທັນລະ ຊິດຶງເອົາລອງ ກິນທັດລອງ. ຮະ ໄປ ໄປ ໄປ. ຢູ່ນ້ຳ ໂດດມັນຢູ່ນ້ຳ. ໂຕຊິໂລດບໍ່? ບໍ່ທາຍ ອີຫຼ້າຊິໂລດບໍ່? ເອີຍ ໄປເບິ່ງກ່ອນຊິໂຕດ. ຄົນບໍ່ເຄີຍກິນໄຫຼບົວ ພີ່ນ້ອງເອີຍ ເພິ່ນວ່າ ບໍ່ຈັກຄວາມຊິເວົ້າ. ເອົາໄດ້ບໍ່? ໄດ້ໄໝ? ອ້າວ ໄປເຮັດເມີຍກັບຕາເວັນບາງຄົນຕົງນີ້. ປາ ໂອ້ຍ. ອາຈອນເລິກວ່າ. ໂອ້ຍ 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 ໂອ້ຍ. ໄປເລີຍ ໄປ ກໍໄອ້ເຈົ້າມັນ. ໂອ້ຍ ໂອ້ຍ ນ້ຳເລິກບໍ່ນ້ຳ? ບໍ່ເລິກ. ເດ້ ທາງພຸ້ນເດ້ນີ້ ນາງ ທາງພີ້ມັນໃກ້ຢູ່ນີ້ ນີ້ ເອົາມາ ເອົາພີ້ ມານີ້ ນີ້ ທາງນີ້ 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 ນີ້. ໂອ້ ໃນກະຊິນ້ຳເອີຍ. ທາງນີ້ ທາງມັນໃກ້ໆນີ້ ຄ່ອຍດຶງເດີ ດຶງໃຫ້ມັນເປັນເດີ. ດຶງ ພໍແລ້ວອັນໜຶ່ງນີ້ເນາະ. ໃສ່ປອກດູບາດນີ້ ປອກດູ. ບາດ. ນີ້ລະ. 2 ນາທີແລ້ວເຮົາ. ໄປໆ. ຂາຍາວຂ້າມປັບ ຂ້າມປັບເລີຍເນາະ. ບໍ່ຮູ້ຕົນຜູ້ຂາສັ້ນຈັ່ງນີ້ເລີຍ. ປອກແລ້ວກໍລ້າງນ້ຳສະອາດ. ຄັນບໍ່ລ້າງກໍໄດ້ ຄັນຢາກກິນທຳມະຊາດກໍບໍ່ລ້າງກໍຢ່າ. ກິນເລີຍກໍໄດ້. ມັນມີວິຕາມິນຫຼາຍບໍ່? ໂດຍ ມີວິຕາມິນຫຼາຍກໍລ້າງ. ໄປລ້າງມາ ໄປລ້າງມາ. ກິນເຂົ້າເດີນ້ອງ. ໂດຍ ໂດຍ ເອື້ອຍ ເອົາ ເອົາ ເອົາ. ເອົາ ແຕ່ກໍກິນຕົວະ ໂຕກໍບໍ່ເຄີຍກິນຈັກເທື່ອ. ໂອ້ຍ ເອົາ ລຸງບຸນກິນນະ ຄິດໃຫ້ເບິ່ງດູ. ອັນນີ້ມັນກິນໄດ້. ກິນຕົວອ່ອນໆມັນພີ້. ອັນນີ້ບໍ່ອ່ອນບໍ່? ອ່ອນ ນຳເຈົ້າກໍອ່ອນແຫຼະ. ລົດຊາດມັນກໍຈືດໆແມ່ນບໍ່? ຈືດໆຈາງ ໆ. ຈືດໆຈາງໆ. ເອົາທັງອ່ອນໆນະນາງ ທັງຂາວໆຫັ້ນ. ເຈົ້າລອກຍັງ? ລອກຍັງ? ລອກແລ້ວລະວະ? ລອກແລ້ວ ແບບນັ້ນນະ ຫັກໄດ້ແລ້ວ ລອກແລ້ວ. ລົດຊາດແບບໃດເຮີ້ຍ? ແຊບ. ຖືກັບນ້ຳປາແດກນົວໆ ໂອ້ຍ ຄັກ. ບ້ານເຈົ້າບໍ່ເຄີຍກິນຕິນະ? ບໍ່ເຄີຍ. ໝາຍຄວາມວ່າເພິ່ນປູກກໍຊື້ບໍ່? ໜັກກະໜັກ. ເຈົ້າເອົາຈຸ່ມໃສ່ນ້ຳປາແດກນະ ໃຫ້ຈຸ່ມໃສ່ນ້ຳປາແດກ ໃສ່ໃຫ້ມັນຖືກນ້ຳປາແດກພຸ້ນນະ. ແຕ່ດອກມັນນີ້ກິນບໍ່ໄດ້ເນາະ. ດອກມັນກິນບໍ່ໄດ້. ດອກມັນ ກິນໄດ້ ແຕ່ເພິ່ນບໍ່ເຄີຍ ເພິ່ນບໍ່ກິນ. ເພິ່ນບໍ່ເຄີຍ ບໍ່ແມ່ນວ່າເພິ່ນບໍ່ ບໍ່ແມ່ນກິນບໍ່ໄດ້ ເພິ່ນບໍ່ກິນກັນ. ກິນໄດ້ ແຕ່ວ່າເພິ່ນບໍ່ກິນ ເພິ່ນກິນແຕ່ລຳມັນ. ເຈົ້າຮູ້ວ່າຢູ່ສະຫວັນເຂົາເຈົ້າຂາຍແພງໆແທ້ໆເດ້ນີ້ນະ. ອໍ ອັນນີ້ ດອກບົວນີ້ ແມ່ນ ເຂົາເຈົ້າຂາຍນີ້ເດ້ ຂາຍໃຫ້ຮ້ານອາຫານ ຮ້ານຕຳ ຮ້ານຕຳທະເລ ຮ້ານຕຳຊົ່ວຕຳຫຍັງຫັ້ນແຫຼະ. ມັນບໍ່ຄ່ອຍມີຄົນປູກປານໃດບົວນີ້ນະ. ເພິ່ນພັກໄຫວ້ພະ. ລົດຊາດເປັນຈັ່ງໃດ? ແຊບຢູ່. ແຊບຢູ່. ລົດຊາດເປັນໃດລູກ? ອ່ອນ. ອ່ອນເນາະ. ແຊບ ນີ້ແຫຼະ ຖື ມື້ໜ້າກິນໄດ້ ມື້ໜ້ານະ ບໍ່ຢ້ານເບື່ອກະຢ່າ. ໂດຍ. ເພິ່ນບໍ່ເຄີຍກິນຈັກເທື່ອ ຕັ້ງແຕ່ເກີດມາບໍ່ນະ? ບໍ່ເຄີຍກິນຄັກ. ໜ້າຈະເຄີຍກິນ ອັນເພິ່ນໃສ່ຕຳເນາະ ແຕ່ວ່າບໍ່ຮູ້ຈັກຊື່ຂ້ອຍວ່າເນາະ. ເອົາ ໂອເຄ ໂອເຄ ເອົາ ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ສະບາຍດີເດີຊັ້ນເດີ ພີ່ນ້ອງເອີຍ. ມາອັນ ກິນຕຳກ້ວຍຢູ່ເຮືອນອີ່ຫຼ້າ ມາໃຫ້ນ້ອງທາຍເຮົາ ເພາະວ່າເພິ່ນ ນ້ອງນ້ຳວ່າຊິຕຳເຂົ້າ ແຕ່ຕຳຮຽບຮ້ອຍແລ້ວວ່າຊັ້ນວ່າ ມາບໍ່ທັນ ເພິ່ນຕຳໃນຄລິບບໍ່ຊຽງພຸ້ນເນາະ ພີ່ນ້ອງເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ. ຂອບໃຈຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ ອາຍຸໝັ້ນຂວັນຍືນເນາະພີ່ນ້ອງເອີ. ໄປແລ້ວ ສຳລັບຄລິບນີ້ ບາຍບາຍ ສະບາຍດີ.